ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງຂ່າວທີ່ຄົນລາວໃຫ້ຄວາມສົນໃຈເນາະ, ທີ່ວ່າມີຄົນລາວຄົນໜຶ່ງໄດ້ຮັບຈ້າງຂົນສົ່ງຢາເສບຕິດ ປະເພດຢາບ້າຈຳນວນ 5,840,000 ເມັດ, ແຕ່ສຸດທ້າຍໄປບໍ່ລອດເນາະ, ກໍຄືວ່າຖືກລວບທ່ານຜູ້ຊົມ. ອັນນີ້ຖືວ່າຄົນລາວໃຫ້ຄວາມສົນໃຈເນາະ ກ່ຽວກັບຂ່າວນີ້, ເພາະວ່າມັນກໍຖືວ່າເປັນຂ່າວໃຫຍ່ເນາະ ທີ່ວ່າມີການຈັບກຸມໄດ້. ເຊິ່ງໃນກໍລະນີນີ້ກໍຖືວ່າຜູ້ກ່ຽວເນາະ ໄດ້ຊຸກຊ່ອນຢາບ້າໃນລົດມິດຊູບິຊິເນາະ, ກະບະມິດຊູບິຊິ, ກໍຄືວ່າຈະໄດ້ຊຸກໃສ່ເນາະ ເປັນປະເພດຖົງດຳນີ້ແຫຼະ, ຢາບ້ານີ້ແຫຼະ, ຊຸກໃສ່ທາງດ້ານຫຼັງຄົນຂັບນະເນາະ ຈົນເຕັມພຸ້ນແຫຼະ, ເບິ່ງນີ້ທ່ານຜູ້ຊົມ. ແຕ່ວ່າສຸດທ້າຍກໍໄປບໍ່ລອດເນາະ, ເຊິ່ງຕອນເຊົ້າມືດຂອງວັນທີ 12 ກໍຄືມື້ນີ້ນີ້ແຫຼະທ່ານຜູ້ຊົມ, ເດືອນ 6 2025 ທະຫານພານຈັງຫວັດໜອງຄາຍ ປະເທດໄທເນາະ ທີ່ວ່າໄດ້ຈັບຊາຍໜຸ່ມເນາະ, ຊາຍໜຸ່ມອາຍຸ 25 ປີ ທີ່ວ່າເປັນຄົນລາວ, ເຊິ່ງວ່າໄດ້ຂັບລົດຮັບຈ້າງຂົນສົ່ງຢາເສບຕິດປະເພດຢາບ້າຈຳນວນ 5,840,000 ເມັດ ຈາກອຳເພີປາກຊົມ ຈັງຫວັດເລີຍ ມາສົ່ງທີ່ຕຳບົນທ່າມ່ວງ ອຳເພີສັງຄົມ ຈັງຫວັດໜອງຄາຍເນາະ. ອັນນີ້ກໍຄືວ່າຖືກລວບໄປ, ເຊິ່ງວ່າຜູ້ຂັບລົດນີ້ ສຳລັບອັນຄົນລາວນີ້ເນາະ ກໍມີຊື່ວ່າ ທ້າວ ວັນເພັງ ອາຍຸ 25 ປີ ຢູ່ບ້ານກ້ອນຄຳ ເມືອງໝື່ນ ແຂວງວຽງຈັນເນາະ, ກໍຄືວ່າຢູ່ໃກ້ໆເຮົານີ້ເອງ. ຖ້າເຮົາເວົ້າເຖິງການລັກລອບຂົນສົ່ງຢາເສບຕິດໃນປັດຈຸບັນເນາະ ຖືວ່າມີໃຫ້ເຫັນເລື້ອຍໆ, ບໍ່ວ່າຈະເປັນຢູ່ລາວ ແລ້ວກໍຢູ່ໄທ, ບໍ່ວ່າຈະເປັນການລັກລອບຂ້າມຝັ່ງຈາກລາວໄປໄທ, ຈາກໄທມາລາວ, ອັນນີ້ກໍມີຄືກັນທ່ານຜູ້ຊົມເນາະ. ຖືວ່າເກີດໃຫ້ເຫັນເລື້ອຍໆ, ເຖິງແມ່ນວ່າທາງການລາວ ແລ້ວກໍທາງການໄທຈະມີການປະຊຸມປຶກສາຫາລື ຫຼືວ່າມີການເຂັ້ມງວດໃນຊາຍແດນນີ້ນະເນາະ, ກໍຄືວ່າມີການຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຕ່າງໆ, ຖືວ່າມີການລາດຕະເວນຕ່າງໆ, ແຕ່ວ່າກໍຍັງມີການລັກລອບໃຫ້ເຫັນເລື້ອຍໆເນາະ. ບາງເຄສກະຫຼຸດລອດໄປໄດ້, ບາງເຄສກະບໍ່ຫຼຸດລອດ, ເຈົ້າໜ້າທີ່ ກໍຄືວ່າເຈົ້າໜ້າທີ່ມີການຈັບກຸມເອົາໄວ້ໄດ້ຕ່າງໆນານາເນາະ. ອັນນີ້ກໍຖືວ່າຍັງເປັນເລື່ອງທີ່ດີຢູ່. ນີ້ແຫຼະທ່ານຜູ້ຊົມ, ເຖິງວ່າຈະມີການແບບເຂັ້ມງວດເທົ່າໃດກໍຕາມເນາະ, ກໍຍັງມີການລັກລອບຂົນສົ່ງໃຫ້ເຫັນເລື້ອຍໆ, ແຕ່ວ່າໃນເຄສນີ້ກໍຕ້ອງຊົມເຊີຍເຈົ້າໜ້າທີ່ຂອງຝັ່ງໄທເນາະ ທີ່ວ່າມີການຈັບກຸມເອົາໄວ້ໄດ້ເນາະ, ຖືວ່າມີການລວບຕົວຂອງຊາຍລາວຄົນນີ້ເອົາໄວ້ໄດ້, ອັນນີ້ກໍຖືວ່າເປັນເລື່ອງທີ່ດີເນາະ. ເຊິ່ງວ່າຢາເສບຕິດນີ້ມັນກໍມີຜົນກະທົບຕໍ່ສັງຄົມຫຼາຍໆຢ່າງ, ຢ່າງທີ່ທ່ານຜູ້ຊົມໄດ້ຮັບຮູ້ນຳກັນຫັ້ນແຫຼະເນາະ, ວ່າຈະເປັນຜົນກະທົບທາງດ້ານສັງຄົມ ແລ້ວກະເສດຖະກິດຫຍັງຕ່າງໆເນາະ. ກໍຄືວ່າການທີ່ແຜ່ລະບາດຂອງຢາເສບຕິດນະເນາະ ໃນກຸ່ມເຍົາວະຊົນ, ເຊິ່ງວ່າໃນກຸ່ມເຍົາວະຊົນນີ້ເປັນກຸ່ມເປົ້າໝາຍຫຼັກທີ່ວ່າດຶງດູດໃຫ້ເຂົ້າສູ່ວົງການສານເສບຕິດ ຫຼືວ່າການຂົນສົ່ງຫຍັງຕ່າງໆເນາະ, ເພາະວ່າສ່ວນຫຼາຍການລັກລອບຂົນສົ່ງສານເສບຕິດນີ້ຈະເປັນໄວລຸ້ນກຸ່ມໄວກາງຄົນ ຕັ້ງແຕ່ 25 ປີຈົນເຖິງ 30 ປາຍນີ້ແຫຼະເນາະ, ປະມານນີ້ແຫຼະ ທີ່ວ່າມີການລັກລອບຂົນສົ່ງຫຍັງຕ່າງໆຫັ້ນນະເນາະ. ເຊິ່ງວ່າຢາເສບຕິດນີ້ມັນກໍຈະສົ່ງຜົນເຮັດໃຫ້ເກີດບັນຫາອາຊະຍາກຳໃນໄວລຸ້ນ, ບໍ່ວ່າຈະເປັນການລັກຂະໂມຍຫຍັງຕ່າງໆເນາະ, ລັກຊັບຊິງຊັບ ຫຼືວ່າເພື່ອຫາເງິນໄປຊື້ຢາຕ່າງໆນານາ. ອັນນີ້ຄືຜົນກະທົບທີ່ຈະເກີດຂຶ້ນໃນສັງຄົມ ຖ້າວ່າມີກຸ່ມຄົນທີ່ວ່າຕິດສານເສບຕິດເກີດຂຶ້ນເລື້ອຍໆເນາະ, ຢ່າງເຊັ່ນໃນ ສປປ ລາວ ໃນປັດຈຸບັນເນາະ. ອັນນີ້ເວົ້າເລື່ອງການລັກລອບຂົນສົ່ງສານເສບຕິດກໍມີໃຫ້ເຫັນເລື້ອຍໆ ແລະ ເວົ້າເລື່ອງອາຊະຍາກຳ ຫຼືວ່າຄວາມໂຫດຮ້າຍປ່າເຖື່ອນກໍຖືວ່າມີໃຫ້ເຫັນເລື້ອຍໆ, ບໍ່ວ່າຈະເປັນການຂ້າລ້າງຟັນແທງກັນຕ່າງໆເນາະ. ໃນຊ່ວງທີ່ຜ່ານມາກໍມີວ່າຢູ່ແຂວງວຽງຈັນແຫຼະທ່ານຜູ້ຊົມ ທີ່ວ່າມີຄົນໜຶ່ງເນາະ ເປັນປະຊາຊົນນີ້ແຫຼະ ບ້າຢາເນາະ ທີ່ວ່າໄດ້ໃຊ້ມີດໄປໄລ່ຟັນປະຊາຊົນເນາະ, ໄລ່ຟັນປະຊາຊົນຈົນເຮັດໃຫ້ບາດເຈັບສາຫັດທ່ານຜູ້ຊົມ. ອັນນີ້ຄືຜົນກະທົບຈາກການທີ່ເສບຢາເສບຕິດເນາະ. ອັນນີ້ກໍໜ້າເປັນຫ່ວງເນາະ ກ່ຽວກັບສັງຄົມ ແລະ ສຳລັບຄອບຄົວທ່ານຜູ້ຊົມ. ສຳລັບຖ້າຫາກວ່າໃນສະມາຊິກຄອບຄົວຜູ້ໃດເນາະ ທີ່ວ່າໄປຫຍຸ້ງກ່ຽວກັບສານເສບຕິດແລ້ວ, ບໍ່ວ່າຈະເປັນຄົນຂາຍ ຫຼືວ່າຄົນຂົນສົ່ງຫຍັງຕ່າງໆ ຫຼືວ່າຄົນຖືກຈັບໄປແລ້ວເນາະ, ສ່ວນຫຼາຍມັກຈະມີຜົນຕໍ່ຄວາມສຳພັນໃນຄອບຄົວຕ່າງໆ, ວ່າຈະເປັນຄວາມສ່ຽງຕໍ່ກໍ່ໃຫ້ເກີດຄວາມຮຸນແຮງເນາະ, ຄວາມສ່ຽງກໍ່ໃຫ້ເກີດຄວາມຮຸນແຮງພາຍໃນຄອບຄົວ ແລະ ກະພາຍໃນສັງຄົມ. ເພາະວ່າຖ້າເຮົາສັງເກດຢູ່ໃນ ສປປ ລາວ ນີ້ເນາະ, ກ່ຽວກັບການທີ່ວ່າເສບຢາເກີນຂະໜາດແລ້ວ ຫ້າມໃຈຕົວເອງບໍ່ໄດ້ ໄປຂ້າລ້າງຟັນແທງພໍ່ແມ່ ເຮັດໃຫ້ຈົນເກີດມີເສຍຊີວິດຕ່າງໆນານາ. ອັນນີ້ກໍມີຄືກັນເນາະ, ມີໃຫ້ເຫັນເລື້ອຍໆໃນສັງຄົມລາວໃນປັດຈຸບັນ ແລະ ອັນນີ້ໃນຄອບຄົວເນາະ ແລະ ກະໃນສັງຄົມ ກໍຢ່າງທີ່ເຮົາໄດ້ກ່າວໄປ ວ່າຈະເປັນຈັບມີດໄລ່ຟັນປະຊາຊົນຢູ່ບ້ານເຮືອນຊານທົ່ວໄປເນາະ ເຮັດໃຫ້ບາດເຈັບສາຫັດ. ອັນນີ້ກະ ໂອ້ ບໍ່ຢາກຊິເວົ້າເນາະ ຜົນກະທົບທີ່ມັນຕາມມາ ແລະ ຍັງມີຫຼາຍໆຢ່າງ ວ່າຈະເປັນເລື່ອງຂອງລັກຫຍັງຕ່າງໆເນາະ, ລັກຂະໂມຍຫຍັງຕ່າງໆ ຫຼືວ່າຊິງຊັບຫຍັງຕ່າງໆນີ້ມີໃຫ້ເຫັນເລື້ອຍໆ. ວ່າຈະເປັນລັກລົດຈັກບໍ ລັກຫຍັງເຄື່ອງປະຊາຊົນ ຫຼືວ່າລັກເຂົ້າເຮືອນປະຊາຊົນ ຢ່າງທີ່ເຄສໜຶ່ງເນາະ ທີ່ວ່າເກີດຢູ່ແຂວງບໍ່ແກ້ວ ທີ່ວ່າມີ ກຸ່ມຄົນທີ່ວ່າຕິດອາວຸດຄົບມືເນາະ, ຕິດອາວຸດຄົບມືເລີຍ ໄປບຸກເຮືອນປະຊາຊົນ ແລ້ວກໍເພື່ອໄປປຸ້ນເອົາຕູ້ເຊບຫຍັງຕ່າງໆເນາະ. ອັນນີ້ກໍຖືວ່າຍັງມີການດຳເນີນຄະດີກັນຢູ່ເນາະ, ຍັງມີການສືບສວນສອບສວນຢູ່, ກໍຄືວ່າຍັງບໍ່ມີການຈັບກຸມຜູ້ກ່ຽວໄດ້ເທື່ອເນາະ. ແລະ ອັນນີ້ກໍຖືວ່າເປັນຂ່າວທີ່ໜ້າເສົ້າສະຫຼົດໃຈ ທີ່ວ່າມັນເກີດຂຶ້ນກ່ຽວກັບສັງຄົມລາວໃນປັດຈຸບັນເນາະ. ມັນກໍຍັງມີຜົນກະທົບຫຼາຍໆຢ່າງຂອງຢາເສບຕິດນີ້ນະເນາະ. ອັນນີ້ກໍຖືວ່າເປັນຂ່າວດີເນາະ ທີ່ວ່າທາງເຈົ້າໜ້າທີ່ຂອງໄທໄດ້ມີການຈັບໂຕກັບຜູ້ລັກລອບຂົນສົ່ງໃນຄັ້ງນີ້ໄດ້. ແລະ ຖ້າຫາກວ່າເຮົາສັງເກດແລ້ວ ໃນຊ່ວງທີ່ຜ່ານມານີ້ ກໍຈະມີແຕ່ເຈົ້າໜ້າທີ່ໄທທີ່ວ່າມີການຈັບກຸມໄດ້ຕະຫຼອດເນາະ ທີ່ວ່າມີການລັກລອບຂົນສົ່ງຈາກລາວໄປໄທ ຈາກໄທມາລາວ ແລະ ຈຸດທີ່ວ່າມີການຈັບກຸມລົດໃຫຍ່ໆ ສ່ວນຫຼາຍກໍຈະເປັນຢູ່ບໍ່ແກ້ວ ແມ່ນບໍ່ທ່ານຜູ້ຊົມ? ຢ່າງທີ່ເຮົາຮູ້ນຳກັນເນາະ ວ່າຈະເປັນຢູ່ບໍ່ແກ້ວ ນີ້ຖືວ່າເປັນຈຸດພີກເລີຍເນາະ ທີ່ວ່າມີການລັກລອບຂົນສົ່ງແບບລັອດໃຫຍ່ ລັອດໃຫຍ່ ຢ່າງ 20 ລ້ານເມັດ 10 ລ້ານເມັດ 10 ກວ່າລ້ານເມັດ ຕ່າງໆນານາເນາະ ທີ່ວ່າຊຸກຊ້ອນໃສ່ລົດບັນທຸກ ຫຼືວ່າຊຸກຊ້ອນໃສ່ລົດຟໍຈູເນີຫຍັງຕ່າງໆເນາະ ທີ່ວ່າມີການລັກລອບຂົນສົ່ງຕ່າງໆນີ້ນະ ສ່ວນຫຼາຍກໍຈະລຳລຽງເຂົ້າໄປຝັ່ງໄທຫັ້ນແຫຼະເນາະ ລຳລຽງເຂົ້າໄປຝັ່ງໄທ ແຕ່ວ່າລຳລຽງເຂົ້າໄປແລ້ວກໍບໍ່ລອດເຈົ້າໜ້າທີ່ໄທເນາະ ທີ່ວ່າມີການຈັບກຸມເອົາໄວ້ໄດ້. ອັນນີ້ກໍຖືວ່າຊົມເຊີຍ ແຕ່ກໍບໍ່ຢາກໃຫ້ມັນເກີດຂຶ້ນດອກເນາະທ່ານຜູ້ຊົມ ເພາະວ່າໃນທາງການລາວໃນປັດຈຸບັນກໍຖືວ່າມີການເຂັ້ມງວດຕໍ່ກັບຊາຍແດນເນາະ ບໍ່ຢາກໃຫ້ມັນເກີດການລັກລອບຂົນສົ່ງສິ່ງທີ່ຜິດກົດໝາຍຕ່າງໆເນາະທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຫຼື ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດຕິດຕາມຊ່ອງ ໄປກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆ ແລະ ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.